ເອົາ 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 ບາດນີ້ ເອົາ ເປີດໄດ້ບາດນີ້. ເອົາໄປພຸ້ນ ເອົາໄປພຸ້ນ. ໄປໂຫດ ໄປໂຫດ ໂຫດ ໂຫດ ໄປໂຫດ ເອົາເລີຍ. ນ້ຳຂຸ່ນໆນະ. ບາງທີເຈົ້າຢາກອາບ. ໂອ້ ແຮງເນາະ. ປໍ ສຸດຍອດຢູ່. ໂອ້ ເອົາ ພີ່ນ້ອງເອີຍເນາະ ກຽມຊິຈ່າຍເງິນໃຫ້ເພິ່ນເດ້. ຈ່າຍຢູ່ນີ້ແຫຼະ ດຽວຢ້ານເພິ່ນຟ້າວເມືອນີ້ ເຮົາກໍຊິຟ້າວເມືອຄືກັນແຫຼະ. ແບັດໂທລະສັບກໍເບິດແຫຼະ. ແມ່ເອີຍ ມາເດີ ນ້າເອີຍ ເອົາເງິນບໍ່ ເມືອແລ້ວບໍ່? ໂອ້ ໄປບອກລູກນ້ອງເພິ່ນເນາະ. ມາຈ່າຍເງິນໃຫ້ເພິ່ນເດີ ບາດນີ້ ຊັກເພິ່ນຊັກໃຫ້ແລ້ວ. ແລ້ວໄດ໋ເນາະ. ເອີ. ອ້າວ ແລ້ວບາດນີ້ພີ່ນ້ອງເອີຍ ເຈາະເນາະ ມີແຕ່ຕຽມຊິລົງໄດບາດນີ້. ຕອນນີ້ກຳລັງສະຕາດລົດອອກໄປເນາະ. ເຂົາແຫຼະຕໍ່ ເພິ່ນລົງເອງເລີຍໄດ໋. ແມ່ນແລ້ວບໍ່ພໍ່? ເພິ່ນລົງເອງເລີຍ. ນັ່ງເບິ່ງນີ້ວ່າ ຖ້າໃຊ້ຢ່າງດຽວ ມີແຕ່ຖ້າໃຊ້. ເຮົາຊິລົງເປັນຫຼືບໍ່ເປັນ? ບໍ່ເປັນ. ໜ້າລູກທຸນນະແປະ. ມາຕໍ່ກັນອີກພີ່ນ້ອງເອີຍເນາະ. ເປັນຄລິບສຸດທ້າຍບາດນີ້ເນາະ ປິດຈົບບາດນີ້ພີ່ນ້ອງເອີຍ. ຕອນນີ້ຫາກະຍັງແລ້ວ ດຽວລໍເພິ່ນ. ໂອ້ໂຕ ເປັນຫຍັງຊັ້ນນະ? ເອັດ ເອັດ ລືມ ລືມຫຍັງແລ້ວນະ. ເອີ ນັ້ນ ຈະບອກແລ້ວເດີ ປີເດີ ໃຫ້ລາວລືມ. ໄດ້ໄປນອນລາຍໄກ່ເລີຍວະ. ໄດ້ແລ້ວ. ມີແຕ່ວ່າລໍລຸ້ນລໍເບິ່ງພີ່ນ້ອງ ບາດນີ້ຕຽມຊິເອົາໄດລົງແລ້ວບາດນີ້ເນາະ. ວ່າໄປ ໄປເອົາລູກປືນກ່ອນ. ລູກປືນໃສ? ເດ້ ເບົາແຕ່ ທໍ່ມັນຂຶ້ນ. ບໍ່ໄດ້ຢ້ານຫັກໄດ້ຜູ້ແປະ ເບິ່ງ ເບິ່ງ ລະເຮັດບໍ່ຫັກເຈີ. ມັນໜຽວຢູ່ເດ້. ເອີ ມັນອີງກັນທໍ່ໄດ້ ແຮງຢ້ານແຮງຫັກເນາະແປະ. ເອີ ອີງກັນທໍ່ໄດ້ ມັນທໍ່ຂອງແທ້ ວ່າເຮັດແລ້ວ ຈຶກລຶກ ຈຶກລຶກເລີຍ. ວ່າຫວຽດຫົວມັນຈະຂາຍ ຫວຽດຈະມື ວ່າຫວຽດມັນດີໃຈໄດ້ຂາຍນີ້. ມືເລີຍ ຈຸ່ມຍາກຫຼາຍ. ກຳລັງຊິຕໍ່ທໍ່ພີ່ນ້ອງເນາະ. ມັນໄດ້ໃຈກວ່າເພິ່ນ ນວດ ກຳລັງຕໍ່ທໍ່ພີ່ນ້ອງ. ເບິດກະປຸກໜຶ່ງ. ທາງນັ້ນກະອັນຕຽມຕໍ່ສາຍໄຟ. ນັ້ນແຫຼະ ກໍວ່າລາວຊິລືມເນາະ. ໂອ້ຍ ບໍ່ລືມ. ໂອ້ ມັນເກົ່າແລ້ວ ເຂົາຊິປະ ຢ່າມາຂາດໂຈກເຈັບເນາະ. ເອີ ຍັງໃໝ່ປະຢູ່ເນາະ. ມັນໃໝ່ປະໃຫ້ຊະ. ອູ້ເພິ່ນບໍ່? ເພິ່ນເອົາມາບໍ່? ເພິ່ນມານຳ. ເອີ ໂອ້ ບັດລາວ ໂອ້ ຫົວໜ້າເພິ່ນເນາະ. ແລ້ວເນາະ ລະຍະເລື່ອງຫ້ອງງານ. ມັນຖືກບາດຄັກ ຄະນະກໍເຮັດກະຊ້າ ຄືແປະເວົ້າແລ້ວ ນັ່ງແດດບໍ່ຄຸມລົດເນາະ. ເອີ ເຮົາກໍບໍ່ຈອດຢູ່ຮົ່ມ. ມີຮົ່ມກໍມຸໃຫ້ເຂົາ. ເຂົາກໍເຮັດຈັບຫັ້ນຈັບນີ້ ເຮັດຈັບບໍ່ຖືກແລ້ວ ເຮົາກໍວ່າ ເພິ່ນນັ່ງຖ້າຢູ່ລົດນີ້ ຕໍ່ໄດ້ຕໍ່ໜຶ່ງ ເອົາຂຶ້ນມາຊິ. ເຮັດຄືແຕ່ກ່ອນ ເຮັດຢູ່ຫຼັກ 21 ເຖົ້າແກ່ເຂົາແກ້ງແທ້ຂ້ອຍ ແຕ່ກ່ອນແກ້ງ ແຕ່ກ່ອນແກ້ງຂ້ອຍຄືນກິນເຂົ້າແລ້ວ ເຮັດນັ່ງຄ້ຳຄາງ ນອນຄາແບບຕາກແດດເລີຍ. ລຸ້ນນຳກັນໄປຍາວໆ ເບິ່ງ ເລີຍ ນອນຕາກແດດເລີຍ. ມີແຕ່ຖ້າເບິ່ງເຮົາເນາະ ຖ້າລຸ້ນເບິ່ງນ້ຳອອກພີ່ນ້ອງ. ເອີ້ນລູກນ້ອງມາເຮັດງານ ເພິ່ນເຮັດເອງເລີຍ ລົງເອງເລີຍ. ເປັນຈັ່ງໃດທາງພໍ່ ເຊົາແລ້ວບໍ່ບາດນີ້? ເຈັບທ້ອງ? ເຊົາແລ້ວ. ຫື? ເຊົາແລ້ວ. ຄັກແນ່ບໍ່ບາດ? ຍັງບໍ່ຮູ້. ເອົາແລ້ວເນາະ ຍັງບໍ່ຮູ້. ຍັງກິນຢາຢູ່ບໍ່? ກິນຢາຢູ່. ກິນຕາມໝໍສັ່ງແລ້ວເນາະ. ຍັງບໍ່ກິນ ກິນພາຍແນ່ເນາະ. ຍັງ. ກິນເຜັດຍັງບໍ່ໄດ້. ຍັງ. ກິນອາຫານແບບຈືດໆເນາະ. ກິນອາຫານຈືດ. ຂອງຈືດ ແບບນ້ອງຫຼ້າເວົ້າໃຫ້ນ້ອງວີເມື່ອວານນີ້ ຂອງຈືດ ນ້ອງຫຼ້າບໍ່ຕ້ອງໃສ່ເກືອແປ້ງນົວເດ້ວີເອີຍ ອາຫານຈືດ. ເອວີວ່າບໍ່ແມ່ນ ແມ່ທັນວ່າເພິ່ນວ່າ ມັນບໍ່ແມ່ນຈືດແນວນັ້ນຫຼໍ ຕ້ອງໄປຮູ້ຈັກຫຍັງຫຼໍ. ອ້າວ ຈືດໜ້ອຍ ບໍ່ໄດ້ໃສ່ເກືອແປ້ງນົວແລ້ວ ໃສ່ຫຍັງເກືອແປ້ງນົວ ຂອງຈືດ. ເອີຍ ເຈົ້າກັບໃຜເຮົາມາພີ້ ໄຟແດງກັນ ບໍ່ມັກກັບໄຟແດງ ນະ. ເຈົ້າກັບໄຟແດງ ນີ້ແລ້ວ ໄຟແດງ ເອົາ ປ່ຽນກັນໄດ ເຮັດໄດ ປ່ຽນກັນ ນ້ຳມັນກໍເຕັມຂຶ້ນ. ເຮັດໄດ້ນະ ພີ່ນ້ອງ ເຈົ້າຫົວມັນນະ ຫາເກັບຢູ່ໃສອີກ. ເອົາທາງໄປທາງ ບໍ່ ກໍກິນມາທີ່ເຂົາ. ໃສ່ຫຼາຍກໍມັນ ຫົວມັນອອກເນາະ. ອໍ ນ້ຳມັນ ເອົາໄວ້ໃສ່ຕົວໃໝ່ໄດ້ເດ້. ໄດ້ ອັນນີ້ກໍຫົວນ້ຳມັນໃສ່. ດຶງຫົວມັນຂຶ້ນ ເອົາໄປໃຊ້ເຈົ້າ ເພາະວ່າ ເພິ່ນຕໍ່ໄປບາດດຽວເລີຍເນາະ ຜູ້ ບໍ່ເຮັດ ຕໍ່ໄປເລີຍເນາະ ຄືຕໍ່ບາດດຽວເນາະ ບາດດຽວກໍລາກລົງເທື່ອລະໜ້ອຍ ບໍ່ ຄືດີ ຄືວ່າຕໍ່ເທື່ອລະທ່ອນ ປ້ອນລົງແລ້ວກໍເອົາມາສຽບລົງ ອັນນັ້ນສູດຂອງເຮົາ ສູດຂອງເຮົາ ສູດຂອງເຂົາເຈົ້າ ເຂົາກໍຕໍ່ໄປເລີຍ ເຂົາເຈົ້າຂີ້ຄ້ານອັນນັ້ນຫຼາຍເທື່ອເດ້ ມັນຈະບໍ່ເສຍເວລາເນາະ ບໍ່ຫັກເນາະ ທໍ່ຂອງແທ້ເດ້ ບໍ່ຫັກດອກ ມັນກໍຈະຄືລົງເນາະ ເຊືອກມັດລົງແລ້ວກໍຄ່ອຍປ່ອຍລົງ ຮອດນັ້ນແລ້ວກໍຮັດ ໄດ້ສອງປ່ອງສາມປ່ອງແລ້ວຮັດ ກໍເບິ່ງນີ້ແຫຼະວ່າຊິເອົາໄປທີ່ໃດ ເບິ່ງກ່ອນນະ ຖ້າເບິ່ງເຂົາເຮັດ ມີທັງເຊືອກ ມີທັງສາຍໄຟ ເຄີຍລົງຢູ່ ລົງຢູ່ໄປ ລົງໄດອັນນ້ອງໝາຍເດ້ ເຮົານະລົງ ກະລືມໃສ່ແລ້ວກະ ພາກັນໃສ່ເອງແຫຼະຕະກີ້ ເຮົາກັບໄອ້ຫອຍ ທັງຜົວນ້ອງໝາຍເພິ່ນ ແລ້ວກະນ້ອງດາວບໍ ມັນບົດຄະແນນຕະແລງນະ ໂອ້ຍ ຂອງອີຊິນ ໂອ້ຍ ເອົາໄວ້ໃສ່ຊິບໍ່ຕຶກ ໄວ້ໃສ່ກະຕຶກ ຄຳຕັກໃສ່ກະຊານເທນ້ຳດ້ວຍ ໃຫ້ລາວເມືອໄດ້ ຫົວໜ້າໄດ ໂອ້ໂທ້ ບໍ່ ລາວເອົາໄວ້ ກຳລັງຕໍ່ ອັນນີ້ຈະເປັນເຊືອກມັດເດ້ເນາະ ມັດລະຢ່ອນລົງ ມັດອັນໃດ ອໍ ໂຕ ຕາລາງເຮືອນເຂົາເນາະ ເປັນສາຍນ້ຳເລີຍພີ່ນ້ອງ ໄຫຼທາດລົງພຸ້ນ ເຫັນຢູ່ເຈົ້າໄດ້ຕ່ຳ ອັນນີ້ກໍຫ້າມບໍ່ຢູ່ ລາວເລີຍວ່າພີ່ ເນາະ ປານນີ້ຫາກໍຮູ້ຈັກຮົ່ມບໍ່ ສວດແລ້ວ ຫາກໍສວດ ດີແລ້ວເມົາແດດ 2 ໂມງເລີຍ ຫາກໍ 2 ໂມງ 2 ໂມງແລ້ວ ເຮົາບໍ່ໄດ້ໄປເອົາແລ້ວປາເນາະ ເອົາປາໄປໃສ ກຸນງາວ ເອົາເບິ່ງກາງຄືນເຈົ້າກໍໄດ້ ໂອ້ຍ ກາງຄືນກໍ ໄດ້ປາເອົາໄດ້ ຕຶກເອົາບໍ່ ໂອ້ຍ ວ່ານຳລາວແມ່ ເວົ້າຄືຊື່ດອກ ແປະ ໄປເມືອແລ້ວກໍນອນແຫຼະ ວະ ແວ່ຖ້າເຮົາດູກ່ອນເປັນຫຍັງ ມັນນີ້ແວ່ຫ້ວຍຕົວນີ້ນີ້ ລົງຫ້ວຍມັນ ແຖວເຮືອນນັ້ນ ປະຕູນີ້ ໂອ້ ບ່ອນຜັກບົ້ງເດ້ ປະຕູຕົ້ນຍາງນີ້ ແວ່ລົງເດີ ແວ່ໄປຜັກບົ້ງນາຈັກ ປູກໃສ່ຄັນສະ ສະໂຕໜອງ ໂຕງາມໆ ກໍກິນກັບຕຳບັກຫຸ່ງ ແກງໜໍ່ໄມ້ ເອົາໄປປູກຝັງຢູ່ນານະ ຄັນໜອງສະໃນເຮືອນ ບໍ່ແພ້ປາ ເອົາມາປູກເບັດ ໂອ້ຍ ປາມັນຊິໂຕໃຫຍ່ໆນີ້ ສາມໂຕພໍລາບ ຢ່າບໍ່ດີກັບໃດເລີຍ ເລື່ອງລະ ມາ ຕຽມຊິເອົາລົງແລ້ວບາດນີ້ເນາະ 30 ກວ່າແມັດນະ 30 ແມັດເລີຍ ເປັດວ່າ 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 ຕຽມເດີເງິນນະ ແມັດ 50 ໜຶ່ງ ເພິ່ນຈະໄດ້ເຊືອກບໍ່? ຈະໄດ້ເຊືອກ ໂອ້ຍ ຂາຍໂລດແມັດລະ 50 ຊິ ຄັກໆ ໄດ້ 50 ບາດ ຫຼື 50 ພັນໄດ ້ ຈັກໜ່ວຍ ເກົ້າ ເອົາແລ້ວ ທ່ຽວສັ້ນດູລະບາດ ທ່ຽວສັ້ນຕະຫຼອດ ບໍ່ແລ້ວ ບໍ່ໄດ້ເຮັດຫຍັງແລ້ວ ເບິ່ງ ປົກໄວ້ ໄປອຸດນ້ຳມັນດ້ວຍ ຈະຖາມບໍ່ນີ້ນະ ໂອ້ ກ່ອນດອງເບິດຄືກັນເນາະ ເຈົ້າທ່ຽວຈອບດູໂພດ ຂອງສັ້ນຕະຫຼອດ ມັນກໍເນົ່າແລ້ວ ເນົ່ານຳສັ້ນເລີຍ ໃຫ້ຊິໄປສັ້ນ ຍັງບໍ່ທັນໄດ້ຈັບໄດ້ບາດ ຈັບແຕ່ມື້ນັ້ນພຸ້ນ ໂອ້ຍ ບໍ່ທັນໄດ້ເນົ່າແລ້ວ ໂອ້ຍ ບັກຈ່ອຍມາຕົ້ມກິນເບິດ ເນຍ ທາງນັ້ນເລີຍ ຍັງບໍ່ໄດ້ຈັບເທື່ອ ຫາງຢູ່ໜອງສະຕົວໜຶ່ງ ເປັດບໍ່? ໄກ່ເປັດ ໄກ່ໄປກາບຢູ່ ມັນລະບໍ່ໄຂ່ໄປກາບ ຍັງໄຂ່ບໍ່ໄດ້ເດ້ ປະຕູ ໄຂ່ເປັດກາບຢູ່ໃນຕູ້ ໄຂ່ເປັດກາບ ບໍ່ ເອົາໄປໃຫ້ເປັດອັນນັ້ນ ລົງໄດ້ໄປບາດ ເດີ ມັນຊິຫ່າງກັນ ຖ້າຕົ້ມສຸກແລ້ວມາໂລດ ມັນບໍ່ຫ່າງກັນ ອໍ ເຮົາບໍ່ໄດ້ເວົ້າໄດ້ວ່າກິນ ເຮົາວ່າຊີມເບິ່ງ ມັນວ່າຊີ້ໄດ໋ ມັນເວົ້າວ່າກິນ ໂອ້ ຈັບສາຍອັນນັ້ນໃຫ້ເພິ່ນແດ່ແປະ ຈັບປົດສາຍຢາງໃຫ້ເພິ່ນແດ່ ໂອ້ ເທິງນ້ຳເນາະ ມາສຽງຕຶງໝົດເລີຍ ໂອ້ ມັນຫຼາຍເດສະນ້ຳ ມັນກໍບໍ່ໄດ້ອັນນັ້ນເດສະ ນ້ຳຂຶ້ນມາຫຼາຍ ມັນສອງທ່ອນນີ້ນະ ຕຸ່ມເລີຍ 10 ແມັດ ເອົາແປະຕິດຊ່າງຄືກັນ ຈັບສາຍໄຟແລ້ວເປັນຊ່າງ ໄດ້ ໄດ້ ສາຍນີ້ ນີ້ ຊິປ່ອຍ ຕາຍບໍ່? ດຽວແປັບໜຶ່ງ ຕາຍແລ້ວນະ ນີ້ເປັນຊ່າງກໍບໍ່ຖືກເລີຍ ນີ້ ເພິ່ນມັດກ່ອນ ມັດ ແລ້ວກໍວ່າເປັນຊ່າງ ບໍ່ຊ່າງ ໂຍຄິດວ່າຊິປ່ອຍລົງເລື້ອຍ ຂຽນກ່ອນ ນັ້ນແຫຼະ ຜູ້ນັ້ນກໍໄດ້ ໜຽວເຕີບຖອຍເນາະ ໜຽວແລ້ວ ບໍ່ໄດ້ຫັກໄດ້ກະຖອຍທຳມະດາ ຫັກແລ້ວປາດນີ້ ຮຽບຮ້ອຍ ປ່ອຍ ພໍແລ້ວ ມັນດຶງເກີກະຫັກແລ້ວ ແມ່ນ ຖືວ່າຂອງແທ້ທໍ່ຕົວນີ້ເນາະ. ອັນນີ້ມັນໜາ ແນ່ນອນ ມັນໜຽວ. ກາຫຍັງນີ້ ກາເສືອບໍ່ ແມ່ນຕິ? ມັນເປັນບໍລິສັດເຂົາມາສົ່ງມັນ ມັນເປັນແຕ່ລະຍີ່ຫໍ້ເນາະ. ຕາມເຮົາສັ່ງເອົາເລື່ອງລາຄາຖືກ ເຂົາໃສ່ນ້ຳຢາ ມັນກໍມັນມີນ້ຳຢາໃສ່ຄືກັນ. ລາຄາຖືກ ເຂົາໃສ່ນ້ຳຢາໜ້ອຍ ຕົວໜຽວມັນນະ ປະສົມກັນນະ ກ່ອນເຂົາເກັບ. ກໍເກືອບບໍ່ໄດ້ເຊືອກອະ ພໍດີນີ້ແຫຼະ. ຍັງເຫຼືອຫຼາຍເມັດຢູ່ໃດ໋. ຄຸນປັບບາດ ເດີ ແມັດ 50 ບໍ່ແບະ ຮະ ທີ່ມັດ ແມັດ 50 ເນາະ ແມັດ 50. ຍັງຢູ່ປະມານ 10 ແມັດ ກໍໄດ້ເດ້ 5 ແສນນະ. ຍັງຢູ່ປະມານ 10 ແມັດ ມັນຈະວ່າ ວ່າຄັນຊິຂາຍໃຫ້ຢູ່ດອກ ຄັນແມັດ 50 ຊິແພງຈັ່ງໃດ ກະຕົກກະເທີນໄດ້ຂາຍໃຫ້ລາວກໍ ໂອ້ ໃຜໄດ້ຊິໄປຊື້ເນາະ. ຈຳເປັນແລ້ວ ຂ້ອຍກໍຢ່ານະ ຄັນໃດກໍໄດ້ ຈຳເປັນຂ້ອຍເອົາເງິນ 5 ແສນນີ້ໄປຊື້ໃໝ່ແລ້ວຂ້ອຍ. ບໍ່ ຢ້ານວ່າຊິຈຳເປັນຊື້ ບໍ່ ຢ່າໃຫ້ຕົວນີ້ ຢ້ານວ່າຈຳເປັນໄດ້ຊື້ແລ້ວຂ້ອຍກໍ ປິ່ນພີ້ເດ້ເນາະ. ແມ່ນ ເອົາປິ່ນອັນໃດ ປິ່ນເຂົ້າພຸ້ນແລ້ວເນາະ. ປິ່ນພຸ້ນ ປິ່ນເຂົ້າເຮືອນພຸ້ນແລ້ວເນາະ. ປາດບາດ ຈັບໄປ ປິ່ນນີ້ເດີ. ແມ່ນ ປິ່ນໃສ່ໂອ່ງນີ້. ໂອເຄ ເຊິ່ງຫັ້ນແຫຼະ ຫາແມ່ ລອງລັກອັນຜູກເຊືອກບາດ ຍັງຜູກເງົາມ່ວງເລີຍ ໃສ່ນີ້ເລີຍບໍ່? ວ່າ ເພິ່ນປູກໃສ່ເງົານັ້ນກໍຢູ່ແລ້ວວະ ບໍ່ພໍ ປູກໃສ່ທໍ່ນັ້ນເລີຍນະ. ໃສ່ພີ້ ຢູ່ພຸ້ນບໍ່? ໂອ້ຍ ຜູກງາມໝົດ ບໍ່ ເປັນຫຍັງ ແລ້ວກໍໄປປ່ຽນເອົາເນາະ ເຮັດອັນນັ້ນຊື່ໆ ເພາະເປັນວິທີມັນພໍແລ້ວ ບັດແລ້ວເຮົາກໍເອົາຫຼັກມາໃສ່ ມາໃສ່ຫຼັກຕົວນີ້ແລ້ວກໍຜູກຫຼັກຕົວນີ້ ເຮັດພວກແລ້ວຮີດຊື່ຕົວນີ້ບໍ່? ເຮັດຮີດນີ້ກໍບໍ່ແລ້ວເລີຍ ຕາມເບິ່ງ ສົງໄສວ່າຊິແລ້ວເລີຍ. ສາຍໄຟກ່ຽວພີ້ແຫຼະ ໜຶ່ງໄຟຟ້າທຸກໂມງເລີຍ. ວ່າສາຍໄຟລອດພື້ນ ລອດໄປນີ້ ລອດແລ້ວ ເອົາ ໃຫ້ບິດມືເລັກນ້ອຍ ງົວບໍ່ຜ່ານບໍ່? ເອົາຕຳງົວຜ່ານໄດ້ ຕ້ອງໄດ້ກວນຄືພຸ້ນກ່ອນ. ໂອ້ ເຮົາເຕັງກົກມ່ວງເພື່ອແບບໃດໜຶ່ງ ຄືກົກມ່ວງເນາະ ເນາະ ຢູ່ເທິງມັນ ຢູ່ລຸ່ມມັນສະບາຍ ມັນທັບກັນນີ້. ດຽວຝັງຫຼັກໄຟເດ້ຊະ ຝັງຫຼັງນີ້ຈະລອດນີ້ ຝັງໂຄວິດຫຼັງງົວນະ ບໍ່ໄດ້ເດ້ ງົວແບ້ເລີຍ. ນີ້ຕັດອອກແລ້ວຈະບໍ່ໄດ້. ເອົາຕາພຸ້ນແລ້ວ ເອົາຕາພຸ້ນແລ້ວ ລາວເວົ້າແມັດລະ 50 ເອົາຕາພຸ້ນແລ້ວ ໜ້າລາວຜູກໄວ້ຫັ້ນໄດ້ ເຊືອກເພິ່ນໄດ້ເນາະ. ທາງມັນຍາວ ທາງສັ້ນໄປທ່ຽວ ໄປເຮັດຊາຍຂອງກໍບໍ່ໄດ້. ຕ້ອງຖືແຂ້ວເພິ່ນເນາະ ສຽງອາກໆໆໆ ແປະ ແຂ້ວກໍບໍ່ຫຸ້ມເນາະ. ຂ້ອຍນັ່ງຖ້າເດີ ຂ້ອຍຍັງບໍ່ຢາກໄດ້ ເຈົ້າມານຳຫຼັງຊິໄດ້ແຫຼະ. ຂ້ອຍຊິຜູກງົວ ໄມ້ພຽງໜ້າພື້ນ ພີນໜ້າລັກນະ ຜູກຄືຈັ່ງ ສາຍໄຟ ຜູກສາຍໄຟເດ້ ເຮັດຫຼັກບໍ່? ມັນຕ່ຳ ຕໍ່ເພິ່ນໃຫ້ເພິ່ນຕໍ່ກ່ອນ ແລ້ວລາວເຮັດເອົາໃໝ່. ລັກຜູ້ໃດລາວເຮັດເອົາໃໝ່. ບໍ່ວິດຫຼັງແບ້ ແບ້ລະສ່ວນຫຼາຍສຳຄັນ. ແບ້ ແບ້ຄຸ້ມເລີຍ ງົວກໍວ່າແຕ່ກາງຄືນກໍໃບຜູກກະດອກ ແລ້ວກໍຊົງວ່າງນີ້ໃບເຮັດ ກໍຄັນເຮັດຂະໜາດແລ້ວ. ເຂົາບໍ່ດຳບໍ່ປີນີ້ ບໍ່ດຳ ບໍ່ດຳບໍ່? ນາບໍ່? ໂອ້ ເສຍດາຍເນາະ ນາເທົ່ານີ້ນະ. ເຂົາເຮັດບ້ານເດ້ ເຂົາເຮັດບ້ານ. ຫຼາຍເຈົ້າ ມັນບໍ່ຫຼາຍ ຜູ້ສາມໄຮ່ ຜູ້ສອງໄຮ່ນີ້ ປະເລີຍເນາະ. ຄົນໄດ້ເຮັດແຕ່ນາ ປຶບໆໆ ເອົາແປະໃສ່ກົກມ່ວງອີກແລ້ວ ບົດເດ້ ຄວາມຄິດຕຳກົກມ່ວງ. ຂໍສະກອດນຳເພິ່ນນະຕິດ ກົກມ່ວງກັບສາຍໄຟຊັ້ນເນາະ. ເອີຍ ກົກມ່ວງກັບສາຍໄຟມັນໄຕ່ກັນຄັກ ມີແຕ່ຂຶ້ນຕາມສາຍໄຟນີ້ແຫຼະເຈົ້າ ຕົວນັ້ນ. ຂຽນ ຕົວນັ້ນເຮົາກໍຕ້ອງມັດ ມັນ ໂຊຂີດ ເກັບແມ່ນໆ ເຂດເອົາເບິ່ງເອົາໄດ້ບາດນີ້ ຮັກສາເອົາ ເປັນຂອງຕົວເອງເລີຍ. ເມື່ອເຮັດປັກສຽບ ຕົວໃດ? ເດ້ ມາຕໍ່ປັກສຽບ ຕົວນີ້ແລ້ວບໍ່? ໂອ້ຍ ຕົວນີ້ແລ້ວຊິຕໍ່ຂຶ້ນໄປ ແນ່ ໃຫ້ທຸກຄົນເກັບຂອງເກົ່າຊຸມເຈົ້າບໍ່ລະ ເສຍເບິດເລີຍຂ້ອຍ ເສຍເບິດ. ອ້າວ ບໍ່ມີສາຍຢາງບໍ່ພໍ່? ເກັບໝາກບີເມື່ອກີ້ນີ້ໄດ້ເທົ່ານັ້ນແຫຼະ. ບໍ່ມີບໍ່? ແຕ່ນີ້ນີ້ແຫຼະ. ສາຍຢາງຫາ ຄິດວ່າເພິ່ນຊື້ມາບໍ່ແມ່ນບໍ່? ບໍ່ແມ່ນ ມີແຕ່ເຮົາຊື້ເອງແຫຼະ. ແຕ່ ສາຍຢາງ ໃຫ້ລາວເປີດຫີບເອົາ. ສາຍຢາງ ເຮົາສັ່ງ ເຮົາສັ່ງກະເອົາກະໄດ້ຢູ່ ເພິ່ນກໍເອົາມາໃຫ້ຢູ່. ບໍ່ໄດ້ ສະແດງວ່າຊື້ຕ່າງຫາກເນາະ. ຊຸດເຈາະມັນກໍໄດ້ສ່ຳນີ້ແຫຼະ. ເອົາໄປປ້ອນໃນນີ້ບັດນີ້ເນາະ. ຄິດວ່າມີສາຍຢາງເນາະ ນ້ອງຫຼ້າ ຄືບໍ່ເຫັນສາຍຢາງ ຄິດຢາກຖາມຢູ່. ມີແຕ່ສາຍໄຟເນາະ ເພິ່ນຊື້ເນາະ ສາຍໄຟກັບໄດ. ເຂົ້າປະຕູໜ້າຕ່າງເນາະ. ມັນໄປເຂົ້າປະຕູໄດ້ ເປັນຄືເກົ່າພຸ້ນນະ. ຄືເກົ່າ ອັນປະຕູໜ້າຕ່າງແລ້ວກໍ ຊວນເພິ່ນຂຶ້ນ ຊວນເພິ່ນຂຶ້ນຕໍ່ ສາຍໄຟເພິ່ນຕໍ່ບໍ່ໄດ້. ປັກຢູ່ໃກ້. ບໍ່ໄດ້ໃສ່ສະວິກບໍ່? ບໍ່ມີບໍ່? ສາຍໄຟສຽບເລີຍ. ມີເລີຍເນາະ. ສາຍໄຟກໍໜ້າຊິເຫຼືອເນາະ ຄືບໍ່ໃຫ້ເພິ່ນຕໍ່ໃສ່ສະວິກເລີຍບໍ່? ບໍ່ໄດ້ມີສະວິກບໍ່? ມີຢູ່ສະວິກຢູ່ເທິງ ບໍ່? ມັນອັນນັ້ນ ບົດເຂົ້າຄາວດຽວແລ້ວມັນຊັອດໂລດ. ບໍ່? ອໍ ມົດ ມີແຕ່ມົດເຂົ້າ ມົດເຂົ້າ. ອໍ ແຕ່ມື້ນັ້ນແຕ່ ມົດຫຼາຍໃນເຮືອນເນາະ. ໂທລະສັບເຈົ້າເຂົ້າໃຫ້ປັກອັນນັ້ນ. ບໍ່ ມົດຄັນນະ ມົດຄັນນ້ອຍໆນັ້ນນະ. ດີນອນບໍ່ມ່ວນນະ. ອັນນັ້ນກົງ ອັນຕັດເລີຍ ໃຫ້ຕັດເລີຍ. ຄືເລີຍກ່ຽວໃສ່ກົກຜັກກະເດົາເຈົ້າຫັ້ນ. ໃສ່ປັກສຽບເອົາເລີຍບໍ່? ສຽບເອົາເລີຍກໍໄດ້ເນາະ. ສຽບເອົາ. ຂຶ້ນຕໍ່ລະ. ຕັ້ງ ຕັ້ງ ໄປຖາມເບິ່ງເຮົາບາດ. ປ່ອຍທາງໃດກ່ອນ. ນີ້ ເອົາສາຍຕົວນີ້. ສາຍຕົວນີ້ແລ້ວນີ້. ເອົາຕົວນີ້ກໍໄດ້ນີ້. ລອງເບິ່ງ. ສຽບ ປ່ອຍຖິ້ມກູມາຕະຫຼາດ. ບີບຫຼິ້ນໂລດ ບີບໂຊດອາແປະນີ້. ເທື່ອແປະຢາກອາບນ້ຳ ຢາກອາບບໍ່ແປະ? ຢາກລອງຢູ່ເລີຍ. ບໍ່ ບໍ່ຊົງ ຊົງນີ້ ຊົງເບິ່ງຊົງນີ້ຢາກອາບຢູ່ນີ້ເນາະ. ມື້ຄືນນີ້ເພິ່ນລອຍນ້ຳເນາະ ເຊົ້າຄ່ຳນີ້ຍັງລົງລົງກັບຂ້ອຍມື້ຄືນນີ້ ເດິກມາກັນອາບນ້ຳ. ຂີ້ຄ້ານສູບນ້ຳບໍ່? ໄປອາບເນາະ. ອໍ ເພິ່ນຊິສູບກອກ ບໍ່ແຮງຢູ່ເນາະ. ບໍ່ໄດ້ອາບ ເມື່ອຍ ຢູ່ນາ. ໂອ້ ຕົກ ວ່າອັນອາບນ້ຳແລ້ວມັນຮ້ອນ. ໂຢ ຮ້ອນແລ້ວສູບນ້ຳ ເມື່ອຍແລ້ວເນາະ. ເທົ່າໃດກໍແສນ ແສນໜຶ່ງບໍ່ ສາຍສະຕາດອັນເນີ້ຍ. ນີ້ບໍ່ໄດ້ລົງ. ຮະ ນີ້ນະ ເອົາ ລົນໄຟບໍ່ຊົງ ລົນໄຟ. ເອົາປາກເວີນີ້ ໃສ່ເຫຼັກກັບໄຟມາ. ລົນໄຟ. ລາວໄປແລ້ວ. ລົນໄຟແລ້ວກໍສຽບຈຸບ. ໂອ້ ຈິງໆ ນີ້ໄດ້ເລື່ອງເລີຍເດ້. ແນວນັ້ນ. ໂອ້ ທາງນັ້ນເນາະ ຄັກອີ່ຫຼີ. ນ້ອງເອີຍ ເຕັມເບິດຕາລາງເຮືອນເຂົາເຈົ້າ ເປັນຄ້ອຍນ້ຳນະບໍ່? ລົນໄຟອຸ່ນຈັກໜ້ອຍ ສຽບເຂົ້າໂລດ ມັນລົມ. ຍັງບໍ່? ພໍໄໝ? ພໍແລ້ວ ພໍແລ້ວ. ເ ໃຊ້ໄດ້ຢູ່ເນາະ ວ່າໃຊ້ໄດ້ຢູ່. ເຈັບ ໄດ້ບໍ່? ເອັດ ເອົາໄວ້ລອງກ່ອນ ເນາະ ປົກກະຕິ. ໂອ້ຍ ຂ້ອຍກໍວ່າ ເຮົາກໍຈະວ່າ ໄປຊັ້ນນະ ຊັ້ນນັ້ນ ມັນກະທໍ່ເກົ່າແລ້ວເນາະ ອັນນີ້ ອັນຕົວທໍ່ເກົ່າຫັ້ນແຫຼະ. ລວມກັນໄໝ? ຕໍ່ຕົວນັ້ນກໍໄດ້ ມັນບໍ່ລົມຄືເກົ່າຫັ້ນແຫຼະ. ໂອ້ຍ ນີ້ ບໍ່ຊົງ ບໍ່ຊົງ ນັ້ນໆ ຕົວນັ້ນ ຮະ ນັ້ນໆ ໄມ້ກົມໆ ອະ ແມ່ນບໍ່? ຕົວນັ້ນແຫຼະ. ເຫຼັກແດງເພິ່ນຊື້ມານຳ ບໍ່ ບໍ່ລົດຕົວນີ້ບໍ່? ລົດໃໝ່ ລົດໃໝ່. ຕົວນີ້ແຫຼະ. ເອົາແຍງມາປິດ ອັນນີ້ມັນກະສອບກໍໄດ້. ບໍ່ໃຫ້ກິນ. ຍັງບໍ່ທໍ່ມືຂ້ອຍຈີກເອົາຢູ່. ພໍບາດ ຈັກເດັກນ້ອຍເປັນຫຍັງເອີຍ ຜູ້ນີ້ເພິ່ນໄດ້ສອງໜ່ວຍ ເຮົາຍັງບໍ່ໄດ້. ໄດ້ບໍ່ບາດ? ຍັງບໍ່ໄດ້. ເຊັດ. ບໍ່ເຂົ້າຊ້ຳ ບໍ່ໄດ້. ຫາເຮັດຮົ້ວເອົາ ແມ່ດອງເອີຍ ເຮັດຮົ້ວກັ້ນເອົາ. ອັນນ້ຳໄມ້ກົມນີ້ ນີ້ໆໆ ມັນແມ່ນແລ້ວ ເອົາຕົວນັ້ນ ນີ້ນະ ໄມ້ກົມ ຕົວນີ້ບໍ່ໄດ້ບໍ່ນີ້. ນີ້ໆ ແລ້ວຕົວນີ້ແດກເຂົ້າໂລດ. ໃຊ້ມີດ ເນາະ. ໄດ້ ຜ່າເລົາກ່ອນ ໝູນ ໄດ້ບໍ່ບາດນີ້? ຄັນບໍ່ໄດ້ລະຫາວິທີໃໝ່ໂລດ. ເຂົ້າໜ້ອຍດຽວໄປ. ມັນລວມ ມັນລົມແລ້ວບໍ່? ລົມໃສ່ໝໍ້ນີ້ນີ້ເດ້ເຂົາ ໝໍ້ນອນຢູ່ນີ້ ໄດ້ໜ້ອຍດຽວນະ. ໄດ້ສ່ຳນັ້ນ. ອັນນັ້ນອີກ ວ່ານີ້ ຂ້າງໄຟຫັ້ນນີ້ ຢາງມັດ ຢູ່ໄດ້ບໍ່? ຢູ່ ໄດ້ເນາະ. ນ້ຳແຫ້ງແລ້ວນະ ຕ້ອງມັດເອົາ. ດຶງຄັກແນ່ ຕຽມເປີດ ຜູ້ ຈາດອອກນອກພຸ້ນ. ເອົາແປະ ນັ່ງ ແກ້ຊົງແກ້ເສື້ອ ແກ້ຊົງແກ້ເສື້ອ ວ່າໄດ້ບອກກັບແປະ ລອງໄດ້ໄໝ ແກ້ຊົງແກ້ເສື້ອ. ມັດເອົາເນາະ. ໃສ່ຢາງມີບໍ່? ເບິ່ງໃນລົດ. ເອົາ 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 ບາດນີ້ ເອົາ ເປີດເອົາໄດ້ບາດນີ້. ເອົາໄປພຸ້ນ ເອົາໄປພຸ້ນ ໄປໂຫດ ເອົາໄປໂຫດ ໂຫດ ໂຫດ ໄປໂຫດ ເອົາເລີຍ. ນ້ຳຂຸ່ນໆນະ ບາງທີເຈົ້າຢາກອາບ. ໂອ້ ແຮງເນາະ. ປໍ ຈອດຢູ່. ໂອ້ ຕົວເກົ່າກໍໃຜກໍມາທວງແລ້ວ ຕົວນີ້ກໍວ່າແຮງ ບາດນີ້ຕົວນີ້ແຮງກວ່າ. ແຮງບໍ່ບາດ? ແຮງກວ່າຕົວນີ້. ໂອ້ ໂຕ ນີ້ສັດຈາດ ມັນຊິເຂົ້າເຮືອນເຂົາເນາະ. ໃສ່ອັນນັ້ນໃຫ້ເປັດ ໃຫ້ອັນນັ້ນເປັດ. ໂອ້ ແຮງຂະໜາດເນາະ. ໂອ້ ສຸດຍອດວ່ະ. ຫາ ມັນກິນ. ໂອ້ ໂອ້ ເນາະ ຕົກແລ້ວ ຕົກແລ້ວ. ແຮງ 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 ເຢັນບ້ອງດູ. ໂອ້ ແຮງອີ່ຫຼີເດ້. ປໍໂຕ ແຮງ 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 ຄັກ. ໄປເປັນເມັດພຸ້ນເນາະ. ຜູ້ ເບິ່ງແດ່ ສາຍບັກໃຫຍ່ເນາະ ສາຍມັນສາຍນ້ອຍ ໆ ແຮງເປັນເມັດພຸ້ນເລີຍ. ທາງເພິ່ນ ເກືອບໆ 2 ແມັດພຸ້ນນະ. ໄປເບິ່ງ ໄປເບິ່ງນ້ຳບາດ ຄັກແລ້ວ. ຍອດ ຍອດ. ແຮງກວ່າຕົວເກົ່າ ຕົວນັ້ນກໍວ່າແຮງຢູ່ ຍັງບໍ່ເທົ່າ. ຄັກແລ້ວຫົວໜ້າເອີຍ. ຄັກແລ້ວ ຄັກແລ້ວ ຄັກແລ້ວ. ລອງເບິ່ງ ລອງເບິ່ງ. ແຮງ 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 ແຮງ. ເບິ່ງບໍ່ໝົດ. ສຸດຍອດ. ໂອ້ ບໍ່ເວົ້າແລ້ວ ແຮງ ແຮງໄປນັ້ນແຫຼະ ອັນນັ້ນຂອງໂຍ. ເອົາແລ້ວມາອັດນີ້. ເອົານັ້ນ ຝາແຍງກໍໄດ້ ຍັງປິດໄວ້ ແລ້ວກໍກະສອບກໍໄດ້. ບໍ່ ຢ່າດຶງນ້ອຍ ອັນ ມັນຄຸລົງໄດ້ ຢ່າດຶງນ້ອຍ ເອົາໄມ້ ເອົາຫຍັງປ້ອນໄດ້ນະ. ເອົາອອກກ່ອນອັນນີ້ ຖົງຢາງອັດເນາະ. ອັນນີ້ອອກກ່ອນຕະຫຼອດ ອັນນີ້ດອກ ເອົາຖົງຢາງອັດເນາະ. ນັ່ງເອົາເງິນໃຫ້ເພິ່ນຢູ່ນີ້ແຫຼະ. ເອົາຫຍັງ ເອົາຫຍັງອັດ? ນີ້ ລາວບອກວ່າບໍ່ອາບ ລາວອາບກ່ອນເຈົ້າ. ໂອ້ຍ ລາວຮ້ອນເນາະ. ເຂົ້າໄປ ລາວເຫັນວ່າຊິເວົ້າ ແນ່ ກິນກ່ອນບໍ່? ເບິ່ງດູ ເອົາຊັ້ນ ໂອ້ຍ ກິນສົ້ມກ່ອນຊັ້ນ. ແນ່ ນ້ຳໝົດ. ເອົາໄປ ລາວຂ້າໄປເອົານ້ຳມື້ນີ້ໝົດມື້ 500 ເດີ. ຍ່າງໝົດມື້ບໍ່? ຍ່າງໝົດມື້ເດ້ 500 ໄດ້. ເດັກເສີບບໍ່? ໃສ່ກະແສນໜຶ່ງ. ໂອ້ ຄັນຂ້າມາເບິ່ງ ນີ້ກໍ 20,000. ຄັນມາເບິ່ງ ແນ່ ຫຼຸດລົງ ຫຼຸດລົງບໍ່? ບໍ່ຫຼຸດໄວແທ້ຫວາ? ຮະ ໄປກ່ອນ ລາວວ່າອັນ ໃຫ້ 20,000 ລາວວ່າ ຄັນບໍ່ໄດ້ ໄດ້ເຫຼືອ 20,000 ກໍເອົາບໍ່? ເອົາ ຄ່າເດັກເສີບເພິ່ນເວົ້າ ຄ່າເດັກເສີບ ມີ 500 ລົງມາແສນໜຶ່ງ ເຫຼືອ 20,000 ເອົາ 20,000 10,000 ໄປ. ຂອງຫວຽດເນາະ ຂອງຫວຽດເຫ ລອ? ລື່ນຫວຽດໄດ້ຕໍ່ລາຄານີ້. ໂອ້ ດິນນ້ຳເບິດມື້ແລ້ວອະ. ໂອ້ ທາງນັ້ນອາບເສີຍເນາະ. ນ້ຳເປັນນ້ຳຈັງ. ໂອ້ ນ້ຳມັນໃໝ່ນີ້. ຖົມເອົາບໍ່ແລ້ວບໍ່ສົມ ຂຸດດິນຖົມໂລດແທ້. ລັກເດ້ ນີ້ລັກນີ້ ແມ່ນລັກຂຸດມັນ ຂຸດແມ່ນໂລດ. ໃສ່ຫຼັກອັນແດນເພິ່ນ ຂຸດຝັງໄວ້. ເອີ ບໍ່ເປັນຫຍັງດອກ ມັນ ເປັນທະຫານ. ຄືແຕ່ຂ້ອຍບໍ່ໄດ້ມາຢ້ານດອກແດນນັ້ນ ເນາະ. ວ່າລາວຄົນກັນເອງລາວ ຂ້ອຍບໍ່ໄດ້ມາຢ້ານດອກແດນນັ້ນ ບໍ່ຢ້ານປານໃດດອກ ຄົນກັນເອງບໍ່ຢ້ານ. ຍິງເຊິງໃສ່ຕະພຸ້ນ ເນາະ. ມີແຕ່ຂຸດຖົມມັນເປັນຂຸມຫັ້ນແຫຼະ. ກໍມີແຕ່ຂຸດກັນເອງເລີຍເນາະ ມັນມາຈະກຽງກັນເນາະ. ອໍ ຜູ້ສໍ້ ສໍ້ຈະໄດ້ເລື່ອງ ເອີ ຜູ້ສໍ້ ສໍ້ຈະໄດ້ ຜູ້ສໍ້ ອັນນີ້ແຫຼະ ຫົວເດ້ ອັນນີ້ບໍ່ປະລະ. ແກ້ວເມືອງເຮົາອະ. ເອົາ ພີ່ນ້ອງເອີຍເນາະ ຕຽມຊິຈ່າຍເງິນໃຫ້ເພິ່ນເດ້ ຈ່າຍຢູ່ນີ້ແຫຼະ. ດຽວຢ້ານເພິ່ນຟ້າວເມືອນີ້ ເຮົາກໍຊິຟ້າວເມືອຄືກັນແຫຼະ ແບັດໂທລະສັບກໍເບິດແຫຼະ. ແມ່ເອີຍ ມາເດີ ນາເອີຍ ເອົາເງິນ ໂອ້ ເມືອແລ້ວບໍ່? ໂອ້ ໄປບອກລູກນ້ອງເພິ່ນເນາະ ມາຈ່າຍເງິນໃຫ້ເພິ່ນເດີ ບາດນີ້ ຊັກເພິ່ນຊັກໃຫ້ແລ້ວ ແລ້ວໄດ້ເນາະ. ເອີ ເອົາເງິນໃຫ້ເພິ່ນລະເມືອບາດນີ້. ອັນນີ້ກໍຊິເມືອຄືກັນແຫຼະພີ່ນ້ອງ ແບັດໂທລະສັບກໍເບິດແຫຼະ ແບັດ 7% ນີ້ນະ ເພິ່ນວ່າ 9,500 ເນາະ. ປົກກະຕິເພິ່ນກໍເອົາ 10,000 ແຕ່ເພິ່ນລົດໃຫ້ ເພິ່ນວ່າລົດໃຫ້ ໃຫ້ທາງພໍ່ໄວ້ໃສ່ນ້ຳມັນ ເພິ່ນວ່າ ໄວ້ໃສ່ນ້ຳມັນລົດ. ແຕ່ລະບ່ອນເພິ່ນເອົາ 10,000 ເພິ່ນເວົ້າ ແຕ່ນີ້ເພິ່ນລົດລາຄາພິເສດໃຫ້ ເພິ່ນວ່າ ໃຊ້ບໍລິການເພິ່ນຫຼາຍໆເທື່ອເດ້ ຕະຫຼອດເນາະ. ບິງໂກ ບ້ານໂນນຍາງ ຫຼາຍໆບ່ອນຢູ່. ໂອ້ ເລີຍເບີບໍ່ມີ. ເບີນຳນ້ອງຫຼ້າເອງ ທັກມາໂລດ. ເບີນຳນ້ອງຫຼ້າເອງ ລືມບໍ່? ທັກມາໂລດ. ເບີຊິໄດ້ມັນທັກນຳນ້ອງຫຼ້າກໍໄດ້ເບີ. ບໍ່ຍາກເດ້ ນ້ອງຫຼ້າບອກໃຫ້ດອກ ຄັນຢາກໄດ້. ເປັດໄປນີ້ພໍ່ ເປັດຍາວບໍ່? ອໍ ງາມເນາະ. ມາ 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 ຈ່າຍເງິນຈ່າຍຄຳບາດນີ້ແລ້ວແຫຼະ. ຕາມຊາຍໄດ້ອີກແລ້ວ. ອ້າວ ເວົ້າລີນໆ ລືມເດີພວກ ນີ້ຕ້ອງຫັກອີກ 500. ນີ້ ລູກນ້ອງລືມລີນແຫຼະ. ບໍ່ເປັນຫຍັງ ຖິ້ມຂຶ້ນລົດເຈົ້າລະ. ຖິ້ມຂຶ້ນລົດໄດ້. ເປີດລົດຂ້ອຍແລ້ວລະວະ. ແລ້ວເຮົາຈະເອົາໄວ້ໃສ່ລົດ. ມັນເລີຍ ຂ້າງໄວ້ກໍນັ່ງກ່ອນເນາະ. ມາ ນັ່ງກ່ອນກໍໄດ້ລະວະ. ຕຽງກໍຫັກ. ໃຫ້ມັນຫັກກະຢ່າມັນດອກຕຽງ. ໂອ້ຍ ຫັກກ່ອນນັ້ນ ກ່ອນນັ້ນໄປນີ້ບໍ່ພໍໄດ້ຫວານມັນນີ້ເນາະ. ເອົານີ້ເດີນະ ຕາດອງນາຍດອງ ເບິ່ງນຳກັນບາດນີ້ ຮອດມືອັນຫົວໜ້າເພິ່ນໄດ້ບາດນີ້. ນ້ຳ ນັບກ່ອນ. ໂອ້ ຄົບແລ້ວ. ໂອ້ ເຈົ້າຄົນຍົກອອກເລີຍ 10,000 ລະ ເຈົ້າ ເຈົ້າເປັນ 8,000 ນີ້ໄດ໋. ເທື່ອລືມໃນກະເປົາເດ້. ໄປແລ້ວຮອດ 10,000 ເທື່ອມັນເຫຼືອເດ້. ເທື່ອລືມໃນກະເປົາ. ໂອເຄບໍ່? ໂອເຄ ໂອເຄ. ຂອບໃຈ ຂອບໃຈ. ບັດໜ້າໃຊ້ບໍລິການໃໝ່. ພວກເສີບເນາະ. ຄືກັນ. ໂຊກດີ ໄປລູກແກ້ວ. ໄປ ກັບ ຂ້ອຍບໍ່. ເມືອເຈົ້າໄປ. ໄປ. ລາວຂີ່ລົດໂກ້ແລ້ວລາວໄປ. ໂອ້ ຂີ່ເມືອເພິ່ນເອົາເລີຍບໍ່? ໄປເມືອກ່ອນຈ້ະ. ແບັດເຮົາເບິດແລ້ວເຮົາກໍໄດ້. ແບັດຈົນມືດແລ້ວບໍ່ຊົງເອີຍ ແບັດມືດແລ້ວ ແບັດ 5% ດັບເຄື່ອງແລ້ວບໍ່ຈັກ. ດຽວໆ ໂອ້ ຍັງເຫັນຢູ່ ຍັງເຫັນຢູ່. ແບັດມືດແລ້ວມັນບໍ່ເຫັນຮຸ່ງຫຍັງເລີຍນີ້. ບໍ່ເຫັນຫຍັງເນາະ. ບໍ່ເຫັນຫຍັງເລີຍ. ໄປຊະພີ່ນ້ອງ. ໂອເຄ ສຳລັບຄລິບນີ້ກະຊິຂໍໂຕໄປກ່ອນນະບາດນີ້. ເປັນຄລິບສຸດທ້າຍຂອງມື້ນີ້ເນາະ ເສັດສິ້ນພາລະກິດນ້ອງຫຼ້າແລ້ວພີ່ນ້ອງເອີຍ. ການເຈາະນ້ຳມື້ນີ້ຖືວ່າເບິດມື້ເນາະ. ຕອນນີ້ກະເປັນເວລາຈັກໂມງ? 3 ໂມງ. ຍັງເຫັນຢູ່ ຍັງເຫັນຢູ່ 3 ໂມງແລງພີ່ນ້ອງເອີຍ. ມາແຕ່ມື້ເຊົ້ານີ້ພຸ້ນແຫຼະ ເປີດປະໄວ້ໂລດນ້ຳນະ. ຖ້າວ່າເປັນຫັ້ນເປັນນີ້ມີແຕ່ໂທບອກເພິ່ນ ແລ້ວກະເພິ່ນວ່າຮັບປະກັນເນາະ ເລື່ອງນ້ຳເລື່ອງໃດກໍໄດ້. ຖ້າວ່າເປັນປຶບ ບືນໃດຕາຍນີ້ ບໍ່ໄດ້ແທ້ໆເດ້ເນາະ. ປ່ຽນແລ້ວເນາະ. ປ່ຽນໄດ້ແບບນີ້. ເບີເພິ່ນມີຢູ່ ມີຢູ່ນຳນ້ອງຫຼ້າ ນ້ອງຫຼ້າໂທຕາມດອກ ມີຫຍັງແຊັດບອກ ຖ້າວ່າເປັນຫັ້ນເປັນນີ້ກໍໄດ້. ອາບບໍ່ ໄປເຈົ້າກໍໄດ້. ອາບເດີນະ ໃສ່ແລ້ວອາບແລ້ວເຮົາ. ໄປໄດ້ ໄປໄດ້. ເອົາ ດີໃຈນຳ. ໂອເຄໄດ້ບັດນີ້ ສຳລັບຄລິບນີ້ກໍເນາະ ຂໍໂຕໄປກ່ອນເນາະ. ສະບາຍດີບ່າວຊົງພີ່ນ້ອງ ແບັດເບິດແລ້ວພີ່ນ້ອງເອີຍ. ເອົາ ບາຍບາຍ ບາດນີ້ເສັດສິ້ນພາລະກິດແລ້ວ. ນ້ຳສີສົ້ມໆ.